ຫິວເຂົ້າແຮງພີ່ນ້ອງ ບໍ່ໄດ້ເວົ້າເລີຍ ບໍ່ໄດ້ກິນ. ສະບາຍດີ ສະບາຍດີພີ່ນ້ອງ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາພໍ້ກັນແລ້ວ ອີກແລ້ວເນາະ ກັບຊ່ອງ ວັນດີດາພາແຊບ. ມື້ນີ້ບ່າວເຄນໄດ້ຫຍັງມາກິນ? ມາສູ່ພີ່ສູ່ນ້ອງກິນນະ ໄສ້ຕັນພີ່ນ້ອງເອີຍ ໄສ້ຕັນ ຫຼືວ່າເອີ້ນໄສ້ງ່ວນໝູເນາະ ໄສ້ຕັນໝູນະ ມັນຢູ່ນຳໂຕແມ່ດອກອັນນີ້ ແບບຄືຈັ່ງເອີ້ນນ້ອງງົວຫັ້ນແຫຼະ ປະມານນັ້ນແຫຼະ ແບບດຽວກັນ ກັບແຈ່ວຊີຟູດພຸ້ນ ນ້ຳຈິ້ມຊີຟູດພີ່ນ້ອງເອີຍ ລົດເດັດຄືເກົ່າ ສູດສາວວັນດີດາຄືເກົ່າ. ເບິ່ງ ຊີມເບິ່ງກ່ອນ. ນີ້ຜັກເຮົາກະພີ່ນ້ອງເອີຍ ມີຜັກສະຫຼັດ ຜັກຫອມ ແລ້ວກະຜັກກາດຫໍ່ ແຄຣອດ ຜັກບົ່ວ ຜັກທຽມ ຫອມປ້ອມ ຄົບເຄື່ອງພີ່ນ້ອງ ຄືເກົ່າ. ສາວວັນດີດາໄດ້ເຂົ້າປຸ້ນຊາວມາໜ້ອຍໜຶ່ງ ມາຈວດໆນຳກັນເດີ ຂອງໂປດສາວວັນດີດານີ້ ຄຳແລກພີ່ນ້ອງເອີຍ ມາ ຊອຍບໍ່? ຊອຍ ຂໍອະນຸຍາດເດີພີ່ນ້ອງເດີ ປາດເອົາກ່ອນ ແຕ່ເຂົ້າປຸ້ນຊາວນີ້ ລັກຊາວຜູ້ດຽວເດີ ໄສ້ຕັນພີ່ນ້ອງ. ນີ້ ຄົນບໍ່ໄດ້ເລີຍ ມານີ້ເລີຍ. ເບິ່ງ ພີ່ນ້ອງ ຊອຍໃຫ້ພີ່ໃຫ້ນ້ອງເບິ່ງ ອ່ະ ກິນເລີຍ ຢ້ານຖືກສອກບໍ່ຈັກ ສອກສາລະວັນ. ເອົາ ຈວດເບິ່ງ ເອົາກ່ອນ ຄຳແລກພີ່ນ້ອງ. ເອົາໃຫຍ່ແທ້ເນາະ ແຊບຄັກ ກຶບໆຄືກັນເດ້ພີ່ນ້ອງ ອັນນີ້ກະ ແຊບເນາະ. ເຂົ້າກັນຄັກ ຫອມປ້ອມຢູ່ສວນເຮົາເອງ. ເດີ ບ່າວເຄນເພິ່ນຢາກໄດ້ເຂົ້າ ມາໃກ້ໆກັນ. ຕິບເຂົ້າເຮົາກໍມີພີ່ນ້ອງ. ເຜັດ ເຂົ້າປຸ້ນ. ຫວານ ນົວຄັກ. ມາເດີພີ່ນ້ອງເດີ ກິນເຂົ້າທ່ຽງນີ້ ຢູ່ກົກ ກ້ອງກົກໝາກເດື່ອຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ນີ້ພີ່ນ້ອງ ປາດ ໂອ້ ເສັ້ນຍາວເລີຍ. ໝົດລະ ອ່ະ ປ່ອຍໃຫ້ ນ້ຳຍ້ອຍສົດໆເນາະ ຕົ້ມໃສ່ເຄື່ອງ ກຶບໆເລີຍພີ່ນ້ອງ ຫອມຄັກເລີຍພີ່ນ້ອງ ບໍ່ຄາວເດີ. ຕົ້ມໃສ່ໃບຂີ້ຫູດ ໃສ່ຫົວຂ່າ ຫົວສີໄຄ ເກືອແປ້ງນົວແດ່ຈັກໜ້ອຍ. ພໍດີ ບໍ່ຕົ້ມດົນຫຼາຍ ຕົ້ມດົນແລ້ວກໍເປື່ອຍ ບໍ່ແຊບ ເອົາພໍດີນະ. ສ່ຳນີ້ແຫຼະ ມັນຫຍ້ຳກຶດໆໆ. ພໍດີຄຳບັກໃຫຍ່ ບັກໃຫຍ່ພີ່ນ້ອງ. ຫາກຫອມປ້ອມ ຫອມຄັກ ຫວານ ແຄຣອດ. ມື້ນີ້ອາກາດລົມ ມື້ນີ້ເຢັນ ແດດກໍບໍ່ຮ້ອນພີ່ນ້ອງ ລົມຈ່ອຍໆ. ຫວານ ຖ່າຍຄລິບປີ້ນໝູ ກຳລັງກິນ ກຳລັງກິນແຊບໆ ແຂກມາເຮືອນ ຈະໄປຮັບແຂກກ່ອນ. ກຳລັງ ໂອ້ຍ ກິນກຳລັງແຊບວ່າຊັ້ນ. ມື້ນີ້ມາໃໝ່ເນາະ. ມື້ນີ້ກໍໝູ ໄສ້ຕັນໝູ. ລົມພັດຕາພີ່ນ້ອງ ລົມແຮງຢູ່ນີ້. ບິນຕ່ຳ ມາຫຼາຍແທ້. ຜັກຕິດແຄບ ບໍ່. ຕ້ອງໃສ່ແລ້ວ. ມີແຕ່ຄຳບັກໃຫຍ່ພີ່ນ້ອງເອີຍ. ກິນກັບແຈ່ວຊີຟູດນີ້ເຂົ້າກັນຂະໜາດ. ລົມ ລົມ ທີ່ເກົ່າທີ່ເດີມ ເພີ່ມເຕີມຄືຄວາມຫິວ ຫິວແຮງພີ່ນ້ອງເອີຍ. ບ່າວເຄນຍັງບໍ່ໄດ້ກິນເຂົ້າເຊົ້າ ເຂົ້າເຊົ້າກັບເຂົ້າທ່ຽງພ້ອມກັນ. ຫວານນົວຄັກ. ຫິວເຂົ້າແຮງພີ່ນ້ອງ ບໍ່ໄດ້ເວົ້າເລີຍ ມີແຕ່ກິນ. ຈັ່ງໃດກໍຝາກກົດໄລກົດແຊໃຫ້ເດີພີ່ນ້ອງເດີ. ຊອຍ ໂລໜຶ່ງບໍ່? ໂລໜຶ່ງ ໂລປາຍໜ້ອຍໜຶ່ງ ພໍດີພວງໜຶ່ງ ພໍດີກິນ ບໍ່ນ້ອຍ ບໍ່ນ້ອຍຫຼາຍ ບໍ່ໃຫຍ່ຫຼາຍ ພໍດີແຊບ. ມາເດີ ເບິ່ງ ເອົາໂຕນີ້ເບິ່ງດູ. ໂອ້ ໃຫຍ່ ມາ ເອົາເລີຍ ຄຳໂປ່ມໆເລີຍ ມາພ້ອມກັນ ນີ້. ມາ ບ່າວເຄນເພິ່ນມັກຜັກນີ້ ສັ່ງແທນເນາະ. ອາດຊິມີສຽງລົມກວນເດີພີ່ນ້ອງ ລົມແຮງ. ລົມສົ່ງທ້າຍເນາະ ສົ່ງທ້າຍເດືອນບໍ່? ຊິຮອດສົງການເນາະ. ອາກາດພໍດີມື້ນີ້ນະ ແດດແຕ່ບໍ່ຮ້ອນ ລົມ. ຈະເອົາອັນນີ້ຢາກ ເພິ່ນມັກກິນເຂົ້າປຸ້ນເນາະ. ມັກເສັ້ນ. ບາງຄົນກໍເອົາໄປຕຳໄປຍຳ ຍຳກໍແຊບ ເຮັດຕຳກໍແຊບ ຕຳແຈ່ວຊີຟູດກໍແຊບ ແລ້ວແຕ່ຄົນຖະໜັດເນາະ. ເອົາຍຳກ່ອນພີ່ນ້ອງເອີຍ. ກິນເມນູໃດກໍຄືວ່າແຊບ ຫິວເລີຍເນາະ ເມນູໃດກໍແຊບເບິດ. ຂອບໃຈ FC ທາງຝັ່ງໄທເດີ ທີ່ເຂົ້າມາຕິດຕາມ ເຂົ້າມາຮັບຊົມ ແວະມາໃຫ້ກຳລັງໃຈຕະຫຼອດ. FC ທາງລາວກໍຄືກັນ ຂອບໃຈຫຼາຍໆ ຂອບໃຈເບິດທຸກຜູ້ທຸກຄົນ ທີ່ຕິດຕາມເນາະ. ສາວວະນິດາເຫັນແບບນີ້ກໍມີແຮງ ມີແຮງສູ້ແຫຼະ. ກິນບໍ່ປາກບໍ່ຕີງເລີຍພີ່ນ້ອງ. ນົວຄັກ ແຊບດູດນິ້ວ ບໍ່ປາກບໍ່ຕີງເລີຍ ຫິວ ຫິວ ກິນລູກດຽວ. ໄກ່ ໄກ່ຕີ ຂັງໄວ້ໃນສຸມ. ເພິ່ນບໍ່ພັກເລີຍ. ແກງຫົວ.